ມື້ນີ້ພວກເຮົາມາເຕົ້າໂຮມກັນຢູ່ນີ້ເນາະ ຈຸດປະສົງກໍຄືມາເຮັດກິດຈະກຳ ເອີ້ນວ່າບໍ່ແມ່ນເວີກຊັອບດອກ ກິດຈະກຳລອຍນ້ຳ ກິດຈະກຳເພື່ອຊອກຫານັກກິລາທີ່ມີພອນສະຫວັນ ໂດຍສະເພາະກິລາລອຍນ້ຳນີ້ເນາະ ເພື່ອເຂົ້າຮ່ວມການແຂ່ງຂັນ ອາດຈະເປັນລະດັບພາຍໃນ ລະດັບຊາດ ແລະກະລະດັບສາກົນໃນອະນາຄົດແຫຼະ. ສະນັ້ນ ອົງການ ADP ຮ່ວມກັບກະຊວງສຶກສາທິການນີ້ ມາມີ MOU ຮ່ວມກັນເຮັດສົ່ງເສີມກິລາຄົນພິການພາຍໃນປະເທດເຮົານີ້ແຫຼະ ປະມານ 12 ປະເພດເນາະ ເຂົ້າໃຈ. ປາໂລມາດີກາ ໂດດລົງໄປແລ້ວກໍແບບປາໂລມາເນາະ ດີດແບບໂລມາ ແລ້ວກໍໂລມາ ໂລມາ ອັນເດີວໍເຕີ ອັນເດີວໍເຕີ ຢູ່ 10 ແມັດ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  ຈະປ່ຽນ ເຈັດເທື່ອ 10 ແມັດ ແຕ່ອາກາດ ປະມານ ຫຼືວ່າບໍ່ເຖິງເຈັດດອກ ປະມານຫ້າ ກໍຈະໄດ້ ໜຶ່ງ ສອງ ສາມ ສີ່ ຫ້າ ປະມານ 10 ແມັດ ແລ້ວກໍປ່ຽນ ດຽວນີ້ຂຶ້ນນ້ຳເລີຍບໍ່? ຢູ່ພື້ນນ້ຳ ຊາຊາ ຊາຊາເດ້ ຄັນມັນຈະຂຶ້ນກໍຕ້ອງໄດ້ຂຶ້ນແລ້ວ ກໍມັນ ໃຊ່ ໃຊ່ ປ່ຽນຢູ່ ກຽມ ກຽມ ໜຶ່ງ ສອງ ໄປ ໂອ້ຍ ໂອ້ຍ ໂອເຄ ໂອເຄ ມະຫະກຳກິລາ ຊີເກມຄັ້ງທີ 25 ຊີເກມຄັ້ງທີ 25 ຊາວລາວທົ່ວໜ້າ ຍິນດີປີດາ ຄົນລາວເປັນຄົນຈິງໃຈ ຍິ້ມແຍ້ມແຈ່ມໃສ ມີນ້ຳໃຈນັກກິລາ ສິ່ງສຳຄັນເຮົາພ້ອມກັນພັດທະນາ ໄດ້ຫຼືເສຍເປັນເລື່ອງເກມກິລາ ມາເຊຍກັນໃຫ້ຫຼາຍໆ ເມືອງລາວສະຫງົບປອດໄພ ຈະໄປທາງໃດໃກ້ໆກໍສະບາຍ ພາສາລາວເວົ້າງ່າຍຟັງງ່າຍ ພາສາລາວເວົ້າງ່າຍຟັງ ອົງການ ADP ແມ່ນອົງການທີ່ວ່າໃຫ້ການຊ່ວຍເຫຼືອຄົນພິການ ໃນການມີວຽກງານທຳ ແລ້ວກະວຽກງານກິລາ ກິດຈະກຳ ADP ເຂົ້າມາຢູ່ລາວນີ້ແຕ່ປີ 1992 ພຸ້ນ ເພິ່ນມາຊ່ອຍເລື່ອງ ແລະ ຫຼັງໆມານີ້ 4-5 ປີຫຼັງມານີ້ ເພິ່ນກະຊອກທຶນມາສົ່ງເສີມວຽກງານກິລານີ້ ໃຫ້ມັນເປັນວຽກງານໜຶ່ງທີ່ວ່າຈະເປັນທ່າແຮງໃຫ້ການພັດທະນາຄວາມອາດສາມາດຂອງຄົນພິການລາວນີ້ ໃນການເຂົ້າຮ່ວມການແຂ່ງຂັນກິລາລະດັບປະເທດ ກໍຄືລະດັບພາກພື້ນ ໃຫ້ຫຼາຍຂຶ້ນ. ເພາະສະນັ້ນເຮົາຈຶ່ງມີໂຄງການວ່າ ໂອເຄ ເຮົາຕ້ອງລົງໄປຊອກຫາ ແລ້ວກໍໄປໃຫ້ຄຳແນະນຳ ການມາ. ແລະ ອີກອັນໜຶ່ງຂ່າວດີກໍຄື ທີ່ວ່າເຈ້ຍເຫັນຫັ້ນ ປະມານເດືອນ 4 ປີນີ້ແຫຼະ ເພິ່ນຈະມີການແຂ່ງຂັນລອຍນ້ຳທົ່ວປະເທດ ທົ່ວປະເທດ 18 ແຂວງເນາະ. ກ່ອນອື່ນກໍຄືຮັກແພງເນາະ ສະແດງຄວາມດີໃຈນຳທາງກະຊວງສຶກສາ ແລະ ກະທາງອົງການທີ່ທາງນີ້ເນາະ ທີ່ຄວາມສົນໃຈ ຫຼືວ່າຄວາມຮ່ວມມືມາເປັນຕົວແລງທີ່ມາອົບຮົມ ມາຊີ້ແນະ ມາແນະນຳວິທີການລອຍນ້ຳໃຫ້ແກ່ຄົນພິການຂອງແຂວງຈຳປາສັກຂອງເຮົາຫັ້ນເນາະ. ຂ້າພະເຈົ້າເອງກໍໃນນາມຕາງໜ້າພະແນກສຶກສາທິການກິລາແຂວງ ໃນນາມພະແນກກິລາມວນຊົນ ເຊິ່ງຮັບຜິດຊອບວຽກງານກິລາມວນຊົນ ຫຼືວ່າວຽກງານກິລາຄົນພິການນີ້ເນາະ ສະແດງຄວາມຂອບອົກຂອບໃຈນຳ Again, thank you to ປະເທດຍີ່ປຸ່ນເພິ່ນນີ້ເນາະ ມາຊ່ວຍເຫຼືອ ມາເຫັນຄວາມສຳຄັນຂອງນັກກິລາຄົນພິການເຮົາ ກໍຖືວ່າມີພາລະບົດບາດເນາະ ມີຄວາມສາມາດທີ່ສາມາດລອຍຫຼິ້ນໄດ້ ຫຼັກໆແມ່ນພວກເຮົາທີ່ສ້າງທັງໝົດຢູ່ໃນນີ້ແຫຼະ ນັກກິລາທີ່ມີພອນສະຫວັນໃນດ້ານລອຍນ້ຳເນາະ ເຮົາເປັນເຫັນສອງຄົນທີ່ວ່າສາມາດໃຊ້ໄດ້ແລ້ວ ເຮົາກໍສາມາດສືບຕໍ່ ແຕ່ວ່າເຮັດຈັ່ງໃດກໍຕາມ ໃນນາມຂະແໜງກິລາມວນຊົນ Please do your best. ຜູ້ຮັບຜິດຊອບວຽກກິລາຄົນພິການນີ້ເນາະ ເຮົາກໍຈະສາມາດໃນແຜນຕໍ່ໜ້າ ເຮົາກໍຈະພະຍາຍາມຝຶກຊ້ອມ ເພື່ອໃຫ້ໄດ້ເຂົ້າຮ່ວມແຂ່ງຂັນໃນເດືອນທີ 4 ນີ້ເນາະ ທາງທີ່ສະລອຍນ້ຳນີ້ເປັນບ່ອນຝຶກຊ້ອມໃຫ້ແກ່ນັກກິລາຂອງເຮົາ ທີ່ຈະກະກຽມຂຶ້ນໄປຮ່ວມແຂ່ງຂັນໃນກິລາລອຍນ້ຳທົ່ວປະເທດ ຢູ່ທີ່ນະຄອນຫຼວງວຽງຈັນຫັ້ນເນາະ ໃນເດືອນທີ 4 ທີ່ຈະມາຮອດນີ້ ເຮົາກໍຊິພະຍາຍາມຝຶກຊ້ອມເຮັດຈັ່ງໃດ ຖ້າວ່າ ແຕ່ການມາປັບນີ້ນະ ມື້ນີ້ເຮົາຂຶ້ນວັນທີເທົ່ານັ້ນເທົ່ານີ້ ເຮົາກໍໄດ້ກະກຽມ ແຕ່ວ່າພວກເຮົາຊິໄດ້ກຽມມາແຕ່ເນີນໆພີ້ແຫຼະ ເລີ່ມແຕ່ຕົ້ນເດືອນທີ 3 ພີ້ເປັນຕົ້ນໄປ. ມື້ນີ້ກໍຖືວ່າເປັນມື້ສຸດທ້າຍຂອງເດືອນທີ 2 ແລ້ວ ແຕ່ລະເຂົາກໍມີນັກກິລາຄົນພິການ ມີການແຂ່ງ ເຮົາກໍຕ້ອງມີ ຄືສອງຄົນພວກນີ້ ເຮັດຈັ່ງໃດກໍຕາມໃຫ້ນັກກິລາທັງສອງນີ້ຕ້ອງຕັ້ງອົກຕັ້ງໃຈເນາະ ຍາດເວລາມາຝຶກມາຊ້ອມໃຫ້ມັນໄດ້ ອັນນັ້ນທິດທາງໃນຕໍ່ໜ້າພວກເຮົາທີ່ຈະພັດທະນາກິລາຄົນພິການໃນປະເພດລອຍນ້ຳຂອງພວກເຮົານີ້ ໃຫ້ມັນໄດ້ປະສົບຜົນສຳເລັດ ແລະ ຄາດວ່າໃນຕໍ່ໜ້າພວກເຮົາກໍຈະໄດ້ສືບຕໍ່ເອົາບົດຮຽນນີ້ແຫຼະ ອອກໄປຝຶກນຳພາບັນດານ້ອງໆນັກກິລາຝຶກຊ້ອມຕາມ ເພິ່ນໄດ້ສິດໄດ້ສອນໃຫ້ຫັ້ນແຫຼະເນາະ ເພາະເພິ່ນມາເພິ່ນກໍລົງໃນສະໃນນ້ຳໃນຕົວຈິງເຮັດຈັບ ເນາະ ສູ້ຊົນ ເຂົາເຮັດໄດ້ເພິ່ນກໍບອກຈັບ ຈັບໂຕໃສ່ເຮັດໃສ່ ມາຮອດນີ້ຖືວ່ານັກກິລາເຮົາກໍຄືກັນເນາະ ຕອນນີ້ໄປພວກເຮົາຕ້ອງຕັ້ງອົກຕັ້ງໃຈຝຶກຊ້ອມໃຫ້ມັນໄດ້ເຂົ້າຮ່ວມນຳເພິ່ນຫັ້ນແຫຼະ ເຮັດຈັ່ງໃດພວກເຮົາກໍຕ້ອງບຸກບືນເນາະ ອາຈານເອງໃນນາມຮັບຜິດຊອບເນາະ ຂອງພະແນກສຶກສາ ໃນນາມຂະແໜງກິລາມວນຊົນ ຈະສູ້ຊົນບຸກບືນໃຫ້ໄດ້ເຂົ້າຮ່ວມ. 私、小磯、小木曽。今日はですね、皆さんと楽しく水泳をしたいと思います。で、少しでもですね、皆さんが興味を持っていただいて、水泳を続けていただくことを願ってます。で、パクセからナショナルチームに入る選手が出てくることも期待してます。皆さん、今日は楽しくですね、本当に楽しく水泳をやりましょう。以上です。